ເອົາ ກ່ອນອື່ນກະຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກໝ່ອງທຸກບ່ອນ ບໍ່ວ່າຊິເປັນທັງລາວທັງໄທ ທັງພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກຄືເກົ່າຄືເດີມ. ບັນຍາກາດຍາມແລງໆ ຕາເວັນກະພໍດີບ່າຍ 4 ໂມງແລງ ໃກ້ຈະຄ່ຳ ກະພາພີ່ພານ້ອງເລາະໂຄກເລາະປ່າອີກຄືເກົ່າ ພີ່ນ້ອງເອີຍ. ມື້ນີ້ເຮົາຊິມາເລາະຫາງົວ ເພາະວ່າງົວເຮົາເສຍໂຕໜຶ່ງ. ອັນນີ້ແມ່ນໝູ່ມັນເນາະ ເຮົາໄລ່ເຂົ້າຄອກໄດ້ປະມານ 4-5 ວັນແຫຼະ ເຮົາໄລ່ມາໄວ້ຄອກໃຫຍ່ ຫຼັງຈາກປ່ອຍຊ່ວງລະດູແລ້ງ. ຊ່ວງນີ້ກະລະດູຝົນ ຄົນໄດ້ກ້າໄດ້ມຸງຫຼາຍແຫຼະ ບາງຄົນກະດຳໄຮ່ດຳນາ ເຮົາກະເລີຍໄລ່ເຂົ້າມາໄວ້ຄອກໃຫຍ່. ແຕ່ວ່າຍັງ ມັນເສຍໂຕໜຶ່ງ ງົວເຮົາບໍ່ເຫັນ ງົວແມ່ສາວງາມຂະໜາດ. ມື້ນີ້ເຮົາມາຈອບເບິ່ງງົວແລ້ວ ເຮົາກະຊິໄປເລາະຫາເບິ່ງງົວແມ່ໂຕໜຶ່ງ. ບາງເທື່ອມັນອາດຈະໄປປົນຢູ່ນຳໝູ່ງົວເຂົາເຈົ້າ ຢູ່ນຳຄອກເຂົາເຈົ້າ. ເຮົາມາເບິ່ງງົວເຮົາ ງົວເຮົາກະໜ້ອຍປີນີ້ ງົວມີແຕ່ 10 ກວ່າໂຕ ພີ່ນ້ອງເອີຍ ງົວບໍ່ຫຼາຍປີນີ້. ແຕ່ກ່ອນນັ້ນລ້ຽງງົວເພິ່ນ ລ້ຽງຮັບຈ້າງ ສົ່ງເພິ່ນເບິດແຫຼະ ແຕ່ວ່າຍັງເຫຼືອແຕ່ງົວເຮົາ. ເຮົາຊິໄປເລາະຫາ ງົວກຳລັງເລີ່ມພີ ໂຕມັນເສຍນີ້ລູກແມ່ນີ້ແຫຼະ ລູກງົວໂຕນີ້ ຮ່າງໃຫຍ່ ລູກມັນກະງາມຂະໜາດເດ້ ແມ່ສາວ ປະມານຊ່ຳໂຕແດງນີ້ແຫຼະ ແຕ່ວ່າມັນເປັນສີມົມ. ເຮົາຊິໄປເລາະຫານຳຄອກເຂົາເຈົ້າ. ຢູ່ນີ້ກະເປັນບໍລິເວນຄອກກວ້າງ ເຮົາລ້ອມຮົ້ວໄວ້ ປະມານເກືອບ 100 ໄຮ່ທັງເບິດ ເນື້ອທີ່ທັງເບິດ ເຮົາປ່ອຍງົວໄວ້. ໄປພີ່ນ້ອງເອີຍ ໄປເລາະຫາ ບາງເທື່ອມັນປົນຢູ່ນຳໝູ່ງົວເຂົາເຈົ້າ. ບາງເທື່ອກະຊິລ້ຽງຮັບຈ້າງຢູ່ປີນີ້ພີ່ນ້ອງເອີຍ ແຕ່ວ່າເຮົາຈະບໍ່ລ້ຽງເອົາລູກມັນ ລ້ຽງແບບທຶນຕັ້ງໄວ້ກຳໄລປັນກັນ ລ້ຽງເອົາລູກນີ້ບໍ່ໄດ້. ເຮົາຊິລ້ຽງໄລຍະຊ່ວງລະດູຝົນ ຮັບລ້ຽງປ່ອຍເຂົ້າຄອກໃຫຍ່ເຮົາໄວ້ ແຕ່ວ່າເຮົາຈະເອົາເປັນເງິນເລີຍນະ. ເວົ້າກັນວ່າເທົ່າໃດ ງົວຈຳນວນເທົ່ານັ້ນໂຕ ເປັນເງິນເທົ່ານັ້ນ ແລ້ວແຕ່ຕົກລົງກັນ. ຂີ່ລົດມໍໄຊເລາະໂຄກເລີຍພີ່ນ້ອງເອີຍ. ອັນນີ້ເປັນຮົ້ວຄອກງົວເຮົາ ໄດ້ຫຼາຍປີແລ້ວ ຫຼັກຮົ້ວກະເລີ່ມດອກແລ້ວ. ອັນນີ້ນ້ຳດື່ມເຮົາເອົາໄປກິນນຳ. ໂອ້ ໄປ ໂອ້ ທາງນີ້ດິນຊາຍບໍ່ໄປ ໄປທາງຫຼີກ. ໂອ້ ໂຕໝູ່ນີ້ກະໝູ່ໃຫຍ່ຂະໜາດ ງົວເຂົາເຈົ້າ ແຕ່ວ່າບໍ່ເຫັນງົວເຮົາປົນເລີຍ ບໍ່ມີງົວເຮົາ. ໂອ້ ນ້ອຍໆນີ້ບໍ່ລ້ຽງງົວນີ້. ໂຕ ຢ່າດຶງມັນ ມັນອັນນັ້ນໄດ໋ປະ. ຢ່າຊິ ນີ້ບໍ່ ນາງອັນນີ້ລ້ຽງງົວບໍ່? ແຕ່ງົວເຈົ້າຫຼາຍເນາະ. ບໍ່ມີງົວຂ້ອຍໄປປົນບໍ່? ມີບໍ່ງົວໄປປົນ? ໂອ້ ບໍ່ເຫັນບໍ່? ເອົາ ເຈົ້າປະແລ້ວບໍ່ຈູນັ້ນ? ເຈົ້າປະບໍ່ນີ້? ບໍ່ແມ່ນງົວເຈົ້າບໍ່? ໂອ້ ນີ້ບໍ່ ຜູ້ລ້ຽງງົວນັ້ນນີ້ ເຖົ້ານ້ອຍໆນີ້. ໂອ້ ໃຫ້ຢຸດກ່ອນ ຢຸດກ່ອນ ໃຫ້ຖາມແດ່. ຢຸດ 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 ໃຫ້ຖາມແດ່ ຖາມແດ່. ຮະ? ຈົ້າຈື່ບໍ່ງົວເຈົ້າຈັກໂຕ? ງົວມີສຽງຂາວ ຈັກໂຕງົວເຈົ້າ? ຂາວບໍ່ທອງ. ຮະ? ຂາວບໍ່ທອງ ຂາວບໍ່ທອງບໍ່? ມີຈັກໂຕງົວເຈົ້າ ມີຈັກໂຕ? ຂາວບໍ່ທອງພຸ້ນ ຂາວບໍ່ທອງພຸ້ນ. ຊາວບໍ່ສອງ. ຂາວບໍ່ທອງພຸ້ນ ຂາວ. ໂອ້ ຈັກເວົ້າຢ່າໂມ້ເລື່ອງ ຈັກໂຕງົວເຈົ້າ? 40 40 ໂຕ. 40 ໂຕ. ໂອ້ 40 ໂຕ. ມາຢ່າງນີ້ນົມດິນ. ໂອ້ ເອີ ເອົາໄປ ໄປ. 10 ໂຕໄດ໋. ຮະ? 10 ໂຕ ຄວາຍ. ຄວາຍ 10 ໂຕພຸ້ນ. ເອີ. ໂອ້ ຄວາຍຫຼາຍເນາະເຈົ້າ ໃຫ້ຂ້ອຍນີ້ຕິໂຕໜຶ່ງ. ປັນຂ້ອຍເດີໂຕໜຶ່ງເດີ. ອໍ ພີ່ນ້ອງເອີຍ ຄົນລ້ຽງງົວນ້ອຍໆນີ້ພີ່ນ້ອງເອີຍ ງົວ 40 ໂຕ ເອື້ອຍກັບນ້ອງລ້ຽງງົວກຸ້ມ ງົວໂຕນີ້ງົວເຂົາເຈົ້າຍັງປ່ອຍຢູ່ ເພາະວ່າຕອນນີ້ຍັງບໍ່ທັນໄດ້ລ້ຽງ ມີແຕ່ຍາມແລ້ງແລ້ວໄລ່ເຂົ້າຄອກເຂົ້າຫຼັກໄວ້ ຢ້ານມັນອອກກິນກ້າເຂົາເຈົ້າ. ເພິ່ນບໍ່ທັນໃຫ້ລ້ຽງ ບ້ານເຮົາບໍ່ທັນປະກາດລ້ຽງ ແຕ່ວ່າປະກາດປ່ອຍອອກຕອນສວຍໆ ປະມານ 8 9 ໂມງຈັ່ງປ່ອຍ ປ່ອຍມັນຫາກິນນຳໂຄກ ຍາມແລ້ງໆກໍໄລ່ເຂົ້າຄອກ ແຕ່ວ່າບໍ່ມີງົວເຮົາແຖວນີ້ກໍໄດ້ ເຮົາເລາະເບິ່ງ ໄປເລາະໄປເບິ່ງອີກພີ່ນ້ອງເອີຍ. ເລາະມາພໍ້ຫຼາຍໝູ່ຍັງບໍ່ເຫັນງົວເຮົາຢູ່ ແຖວນີ້ເຂົາເຈົ້າອ້ອມຮົ້ວເບິດພີ່ນ້ອງເອີຍ ຈົງຫົນທາງສອງຂ້າງທາງນີ້ອ້ອມຮົ້ວເບິດ ຄອກນີ້ເພິ່ນປ່ອຍງົວ ຄອກນີ້ຫຍ້າຫຼາຍນີ້ ຄອກນີ້ກໍໄດ້ ມີແຕ່ຫຍ້າເພັກທັງນັ້ນເລີຍນີ້. ໄປແຕ່ລະບ່ອນນີ້ບໍ່ມີໂຄກວ່າງເລີຍພີ່ນ້ອງເອີຍ ມີແຕ່ລ້ອມເບິດ ນາໃຜນາມັນ. ໂຕນີ້ເພິ່ນປ່ອຍງົວໃສ່ແລ້ວນີ້ ຫຍ້າເລີ່ມຫ້ຽນ ເຮົາຊິເຂົ້າໄປເບິ່ງຄອກນີ້ ບາງເທື່ອງົວເຮົາປົນຢູ່ນຳ. ໄປພີ່ນ້ອງເອີຍ ຄອກນີ້ກໍກວ້າງຂະໜາດເດ້ ລະດັບ 100 ກວ່າໄຮ່ຂຶ້ນເມືອ ເພິ່ນປ່ອຍງົວໄວ້ດົນເຕີບແລ້ວ ຫຍ້າຈົນຫ້ຽນເລີຍພີ່ນ້ອງເອີຍ. ເຮົາຊິເລາະຫາງົວເພິ່ນ ບາງເທື່ອງົວເຮົາໄປປົນຢູ່ນຳ ແຕ່ວ່າເລາະກໍຫາຍາກຢູ່ ມັນກວ້າງ ກວ້າງອີ່ຫຼີ ຈັກຊິຢູ່ທາງໃດ. ເຫັນແຕ່ຮອຍມັນ. ຫຍ້າຈົນຫ້ຽນ ງົວເພິ່ນຫຼາຍ ງົວຄອກນີ້ກໍຫຼາຍ. ອັນນີ້ເປັນຫຍ້າເພັກ ຫຍ້າເກີດທຳມະຊາດ ເຮົາບໍ່ໄດ້ປູກ ມີແຕ່ລ້ອມຮົ້ວໄວ້ ໃນໄຮ່ໃນນາໃຜມັນກໍປ່ອຍງົວເຂົ້າໄວ້. ເອົ້າ ເລາະມານີ້ກໍພໍ້ແຕ່ໝາກຫວ້າ ຜົນລະໄມ້ທຳມະຊາດພີ່ນ້ອງເອີຍ. ໝາກຫວ້າໂຕນີ້ແຊບ. ຕຳໆໜຶ່ງນະ. ຕຳຕົ້ນນີ້ນວນຫຼາຍຂະໜາດເດ້. ຄັກໆ ຖືໄປກິນນຳທາງກ່ອນ. ໂອ້ ຫຼົ່ນໂຄບໆເລີຍ. ຖືໄປກິນນຳທາງ. ຫຍ້າຫ້ຽນເບິດແຖວນີ້ ງົວເພິ່ນຫຼາຍ ກໍໃສ່ກິນນ້ຳຫ້ວຍນ້ຳຮ່ອງ ມັນເປັນນ້ຳຮ່ອງ ນ້ຳຍັງໄຫຼຢູ່ເດ້. ຄັນຍາມເຫັດ ເຫັດນີ້ອອກຫຼາຍແຖວນີ້ ເຫັດລະໂງກ ເຫັດໄຂ່ ເຫັດໂປ່ງນີ້ ສຸດຍອດເລີຍແຖວນີ້. ຮະ ໄດ້ຍິນສຽງຮ້ອງທາງນັ້ນ ນີ້ຮອຍມັນຂ້າມໃໝ່ໆນີ້ ລົງມາກິນນ້ຳ. ເຮົານຳຮອຍງົວເພິ່ນພີ່ນ້ອງເອີຍ ນຳໄປ ເຮົາໄປເບິ່ງງົວເຮົາ ຢ້ານວ່າງົວເຮົາເຂົ້າໄປປົນນຳງົວເພິ່ນ. ໂອ້ຍ ໄດ້ຍິນສຽງຮ້ອງຊັ້ນ. ໂອ້ ງົວໂຕນີ້ໂຕດຽວມັນຮ້ອງຫາໝູ່ມັນ ຮ້ອງຫາລູກມັນເດ້ນີ້. ງົວເຂົາເຈົ້າຢູ່ໃນຄອກນີ້ແຫຼະ. ໂອ້ ນ້ຳໃນຫ້ວຍໃນຮ່ອງໃສຂະໜາດເລີຍ ຝົນຫາກະຕົກເຊົ້າ ມື້ນີ້ຝົນບໍ່ຕົກມື້ນີ້ ເມື່ອວານນີ້ຕົກລິນຕະຫຼອດ. ຄອກເພິ່ນກວ້າງຂະໜາດເລີຍພີ່ນ້ອງເອີຍ ເລາະຫາບໍ່ເຫັນໝູ່ງົວເພິ່ນ ງົວເພິ່ນຫຼາຍຂະໜາດ ແຕ່ວ່າບໍ່ເຫັນ ຈັກມັນຊິຢູ່ທາງໃດ. ເລາະເບິ່ງ ບາງເທື່ອຢ້ານງົວເຮົາມາປົນຢູ່ນຳງົວເພິ່ນນະ ປີກ່ອນມັນກໍເຄີຍມາປົນຢູ່ຄອກໜຶ່ງອີກ. ໂຕນີ້ມັນເປັນແມ່ສາວ ມັນ ບາງເທື່ອງົວເຖິກມັນໄລ່ເຊີງໄປນຳໝູ່ມັນ. ໂອ້ ບໍ່ມີ ຈັກມັນຊິໄປຢູ່ທາງໃດວະ. ຍ່າງຈົນເຫື່ອແຕກເຫື່ອແຕນ. ໂອ້ ໂຕແປນຄັກເລີຍ ງົວເພິ່ນນີ້ຫຼາຍຂະໜາດ ເຮົາສັງເກດຈາກຫຍ້ານີ້ ຫຍ້າຈົນບໍ່ໂປ່ງ ຫຍ້າໂປ່ງນຳບໍ່ທັນເລີຍ. ອອກມາແລ້ວແຕ່ຄອກເພິ່ນກໍໄດ້ ບໍ່ພໍ້ງົວ ພໍ້ງົວໂຕດຽວ ຄອກເພິ່ນກວ້າງຫຼາຍ. ເຮົາມາເບິ່ງໝູ່ນີ້ ໝູ່ນີ້ງົວເພິ່ນ ເພິ່ນປ່ອຍເດ້ງົວນະ ຄືມີສີດຳໆ ເພາະວ່າງົວເຮົາກໍເປັນ ມີສີດຳ. ໄປລຸ້ນເບິ່ງ. ໂອ້ ບໍ່ແມ່ນ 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 ບໍ່ແມ່ນພີ່ນ້ອງເອີຍ ດຳຢູ່ຫາກບໍ່ແມ່ນງົວເຮົາ ງົວເຮົາມັນຊິ ງົວແມ່ສາວ. ໂຕນີ້ງົວເຖົ້າເລີຍ ໂຕນັ້ນກໍງົວເຖິກ ສີດຳ ໂຕນັ້ນກໍງົວເຖິກ. ໂອ້ ໂຕນັ້ນງົວແມ່ ພີຂະໜາດໂຕນັ້ນ ແຕ່ບໍ່ແມ່ນງົວເຮົາ ບໍ່ມີ. ເພິ່ນປ່ອຍ ຍາມມື້ແລງໄລ່ເຂົ້າຄອກ. ໄປ ເລາະເມືອອີກພີ່ນ້ອງເອີຍ. ໂອ້ ພໍ້ຫຼາຍໝູ່ຍັງບໍ່ເຫັນຢູ່ງົວໂຕນັ້ນ. ຕາເວັນກໍຕົກຄ່ອຍຄ່ຳລົງແລ້ວ ເຮົາຊິເລາະເມືອບ້ານນ້ອຍ ມີງົວຫຼາຍຢູ່ບ້ານນ້ອຍກໍໄດ້ ງົວເຂົາເຈົ້າ ບາງເທື່ອຢ້ານວ່າມັນປົນນຳຄອກເຂົາເຈົ້າ ເຮົາມາເລາະເບິ່ງ. ໂອ້ ໄປເສຍຫັ້ນແລ້ວແຫຼະພີ່ນ້ອງເອີຍ. ງົວງາມຂະໜາດເດ້ ງົວແມ່ໂຕນັ້ນ ມັນຢາກອອກລູກຊອດເທບແດ່. ໄປໄຫນເວີຍ ໄປໄຫນ? ມາເລາະຫາງົວເດນີ້ ງົວເສຍໂຕໜຶ່ງບໍ່ເຫັນ. ປ່ອຍມັນບໍ່? ປ່ອຍແຕ່ແລງພຸ້ນແລ້ວ. ໂອ້ ມາເລາະຫາແລ້ວ ມັນເຫັນແລ້ວຊ່ວງໜຶ່ງ. ເຫັນຢູ່ໃສລະ? ຢູ່ໜ້າ ມ.4 ນີ້ແຫຼະ ຢູ່ໃກ້ໆ ນີ້ ແຕ່ນີ້ແຫຼະ. ມັນຢູ່ນຳງົວໃຜຊັ້ນນະ? ມັນຢູ່ນຳງົວໝູ່ມັນແຫຼະ ແຕ່ວ່າບາດນີ້ເຮົາມາໄລ່ເຂົ້າຄອກແລ້ວ ຫວ່າງປະມານ 5-6 ມື້ນີ້ ແຕ່ມັນບໍ່ເຫັນ ບາດນີ້ບໍ່ເຫັນໂຕດຽວ ແມ່ສາວ. ໂອ້ ອອກໄຮ່ເນາະ ໄປ ຄ່ຳແລ້ວເວີຍ ຊິເລາະເມືອບ້ານກ່ອນ. ໂອ້ ໄປໂຕດຽວຫາຍາກຂະໜາດ. ອັນນີ້ເປັນຄອກງົວເຮົາໂຕນີ້ ປ່ອຍໄວ້ຄອກນີ້ແຫຼະ ໝູ່ມັນ. ຫຍ້າກໍຍັງມີແດ່ຢູ່. ໂອ້ ໂອ້. ເບິ່ງໝູ່ນີ້ ໄປ ລຸຍເລີຍພີ່ນ້ອງເອີຍ. ຍ່າງບໍ່ໄຫວແລ້ວ ຄູ່ມື້ເລາະຫາງົວຕ້ອງຂີ່ລົດ. ໂອ້ ໝູ່ນີ້ບໍ່ມີງົວເຮົາ. ໂອ້ ຫຼາຍໂຕຢູ່ໝູ່. ບໍ່ມີງົວເຮົາ. ແຖວນີ້ງົວດຳຫຼາຍຢູ່ ບໍ່ແມ່ນງົວເຮົາເລີຍ ບໍ່ມີງົວເຮົາຈັກໂຕເລີຍ. ອ້າ ແຕ່ງົວຫຼາຍແຖວນີ້. ມີແຕ່ໂຕດຳໆ ຫາກບໍ່ມີງົວເຮົາ ບໍ່ມີໂຕມາປົນເລີຍພີ່ນ້ອງເອີຍ. ມັນຢູ່ໃສເດ້? ໂອ້ ຢູ່ຄອກນີ້ກໍບໍ່ມີ. ເຈົ້າລ້ຽງບໍ່ແຕ່ລະມື້ ຫຼືວ່າປ່ອຍ? ໂອ້ ລ້ຽງເນາະ. ເລາະເບິ່ງຫຼາຍໝູ່ແລ້ວບໍ່ເຫັນເລີຍ ໝູ່ນີ້ກໍບໍ່ມີ. ໄປ ເລາະໄປເຂົ້າເມືອໃນບ້ານ. ໂອ້ ຄອກນີ້ກໍມີແຕ່ໂຕດຳໆຢູ່ ຫາກບໍ່ມີງົວເຮົາ. ໂອ້ ເຈົ້າລ້ຽງບໍ່? ແຕ່ລະມື້ລ້ຽງລະບໍ່? ເພິ່ນລ້ຽງແລ້ວພີ່ນ້ອງເອີຍ ເພາະວ່າເຂົາເຈົ້າດຳນາແລ້ວກໍມີ. ຊິໄປຢູ່ຄອກໃດເດ້? ງົວເຮົາມັນຊິຫູຍາວໆແດ່ໜ້ອຍໜຶ່ງນະ ເພາະວ່າແມ່ມັນລູກສອດ. ບໍ່ມີ. ບໍ່ຈັກຫຼາຍແລ້ວພີ່ນ້ອງເອີຍ ມື້ອື່ນຫາເລາະໃໝ່.